ຊິນຈາວ ສະບາຍດີເນາະ. ມື້ນີ້ເຮົາກໍມາທີ່ໂກລອມບຽນເນາະ ຄືວ່າເປັນສະຖານທີ່ຖ່າຍຮູບອີກໂລເຄຊັນໜຶ່ງຂອງຫວຽດນາມ. ຕອນນີ້ເຮົາກໍມາແລ້ວ ເຊິ່ງວ່າຈະຢູ່ເທິງນີ້ເນາະ. ແຕ່ກ່ອນອື່ນເຮົາຈະຂຶ້ນໄປຫາຮ້ານກາເຟກ່ອນ. ຍ່າງໄກລະ ຮ້ານກາເຟກ່ອນເທິງ. ໂອເຄເນາະ ແລ້ວຕອນນີ້ເຮົາກໍຂຶ້ນມາທີ່ຊັ້ນ 6 ແມ່ນບໍ່ວິນ? ຊັ້ນ 6 ຕິ ຂຶ້ນມາຊັ້ນ 6 ແລ້ວ. ເພາະວ່າບ່ອນນີ້ກໍເປັນບ່ອນທີ່ແບບວ່າເປັນຂົວເກົ່າ ມີຊ່າງກ້ອງມີຫຍັງເຕັມເລີຍຢູ່ລຸ່ມ. ຍາມຕອນເຊົ້າມັນກໍຈະມີລົດໄຟຜ່ານ. ປະຫວັດເນາະ ປະຫວັດສະພານ. ສະພານລົງບຽນເນາະ ແມ່ນສະພານທີ່ເຊື່ອມຕໍ່ອັນແລກລະຫວ່າງແມ່ນ້ຳຫົງກັບແມ່ນ້ຳຮອນກຽມເນາະ ເຊິ່ງມັນຢູ່ໃນປີ 1898 ຫາ 1902 ນັ້ນຕາມນັ້ນແຫຼະ. ໂອເຄ ແລ້ວຕອນນີ້ເຮົາກໍມາຖ່າຍຮູບຊຳຊາຊັ້ນ 6 ແລ້ວກໍຈຶ່ງລົງໄປຖ່າຍຮູບຢູ່ລຸ່ມ. ຫ້ອງຫຍັງເກາະ? ກາເຟໄຂ່ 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 ເຊິ່ງໃຊ້ເວລາໃນການຕີດົນໆ. ແຊບໆ ໃຜມາຫວຽດນາມຕ້ອງກິນໃຫ້ໄດ້ ຄືກາເຟໄຂ່ ກາເຟໄຂ່ຕ້ອງກິນໃຫ້ໄດ້. ລໍຊະ ໂອເຄບໍ່? ໂອເຄ alright guys, so right now ພວກເຮົາເນາະ ກຳລັງຈະຍ່າງຂຶ້ນມາທີ່ຂົວ ຍ່າງໄປຂົວເນາະ. ອັນເນາະ ຂົວຢູ່ຂ້າງຫຼັງ ແລ້ວຍ່າງໄປຂົວ. ໂກລອມບຽນນີ້ເນາະ ເປັນບ່ອນເຊັກອິນໜຶ່ງຂອງຮາໂນ້ຍ ທີ່ວ່າໃຜມາຮາໂນ້ຍກໍຕ້ອງໄດ້ມາຢາມເນາະ ຖ້າບໍ່ມາກໍຄືວ່າມາບໍ່ຮອດຮາໂນ້ຍ. ອັນຕະລາຍເວີຍ. ໂອເຄເນາະ ເຮົາຈະມາຖ່າຍຮູບຢູ່ນີ້. ໂອເຄເນາະ ຫຼັງຈາກເຮົາຖ່າຍຮູບແລ້ວ ກໍຄືວ່າຮູບຄົນອື່ນງາມເບິດເນາະ ຍົກເວັ້ນຮູບຕົວເອງ. ກໍຄືວ່າແລ້ວ ກໍຄືຕໍ່ໄປດານັງ ກໍຄືວ່າ ຖ້າຈະມາຖ່າຍຮູບຕ້ອງມີໝູ່ມານຳ ໝູ່ຄົນທີ່ຖ່າຍຮູບເປັນເນາະ. ອີ່ຕົນຕາກ້ອງນີ້ກໍດີ ຕາກ້ອງກໍຢາກມີຮູບ. ແລ້ວເປັນຍັງໄງເນາະ ກັບວລັອກໂຟໂຕ້ຊູດໃນມື້ນີ້? ຖ້າມັກກໍຢ່າລືມກົດໄລ ກົດຊັບສະໄຄຣບ໌ ແລ້ວກໍຢ່າລືມກົດກະດິ່ງ ຕິງໆໆໆເນາະ. ແລ້ວຖ້າຢາກໃຫ້ເຮົາໄປບ່ອນໃດກໍຄອມເມັນລົງບອກໄດ້. ແລ້ວເຈີກັນຄລິບຕໍ່ໄປ.